ໂອ້ໂທ້ ລຸງຄຳໄສພ້ອມບໍ່ນີ້? ເຈົ້າ. ສຳບາຍດີລຸງຄຳໄສ. ສະບາຍດີ ສະບາຍດີ ສະບາຍດີ. ໂອ້ ໄດ້ຫຍັງອັນນີ້? ໄດ້ໃນໝາກມີ້. ໂອ້ ໄດ້ໃນໝາກມີ້. ເຈົ້າ. ໜຸ່ມໝໍກຳລັງຊິໄປຊື້ເຂົ້າ. ຢູ່. ໜຸ່ມລັນມາແຕ່ດົນແລ້ວບໍ່ນີ້? ດົນເຕີບແລ້ວ. ເພິ່ນມາຫຼິ້ນບໍ່ ຫຼືວ່າໃດ? ມາຫຼິ້ນເນາະ. ບໍ່ ໜຸ່ມລັນ? ຖາມລາວເອງເລີຍ. ມາຫຼິ້ນຊື່ໆບໍ່? ໂດຍ ໂດຍ ໂດຍ. ນັ່ງລົງຂ້າງໜຸ່ມລັນນີ້ ລຸງໝໍຊິສຳພາດເບິ່ງນີ້ ເປັນແນວໃດ ເລື່ອງລາວມາຈັ່ງໃດ ຂ້ອຍກໍຊິເຂົ້າສຳພາດນຳ. ເອົາ ຫຍັບມາພີ້ໜຸ່ມລັນ ມັນເຂົ້າກ້ອງບໍ່ໄດ້ເດ້ນີ້ ມັນຍ້ອນແສງນີ້. ໂອ້ ເນາະ ໂດຍ ໂດຍ. ເປັນແນວໃດຄືຄິດຢາກມາຫຼິ້ນເຮືອນລຸງໝໍ? ໂອ້ຍ ພີ່ນ້ອງ ເປີດພາບຂຶ້ນກໍມາຫາທ່ານໝໍ ພີ່ນ້ອງເອີຍ. ມາກໍເຫັນທ່ານໝໍກຳລັງຍ່າງຊິໄປໃສອັນນີ້. ໂອ້ຍ ມາຈອດລົດຢູ່ນີ້ພີ່ນ້ອງເອີຍ ກໍເຫັນເພິ່ນຢູ່ນີ້. ອໍ ເອົ້າ ໄປແນ່ນະ. ເອົ້າ ສຳບາຍດີລຸງໝໍ. ສະບາຍດີ. ໄປໃສດຽວນີ້? ໄປຊື້ເອົາເຂົ້າ. ຊື້ເຂົ້າຢູ່ໃສ? ໃນຮ້ານ. ເອົ້າ ເຮັດໃດຈຶ່ງມີເງິນນີ້? ເບົາລີເອົາໃຫ້. ເບົາລີເອົາໃຫ້. ຈັກພັນນະ? ເບົາລີໃຫ້ຫັ້ນ 20,000. ມັນຊິໄດ້ຫຼາຍບໍ່ເຂົ້າ? ແລ້ວກໍເອົາ. ເຂົ້າເບິດບໍ່ດຽວນີ້? ເຂົ້າເບິດ. ແລ້ວຊິໄປຊື້ເຂົ້າ? ຊື້ເຂົ້າ. ຍ່າງໄປບາດນີ້ແລ້ວ ເຮັດໃດຊິຫິ້ວມາໄດ້ຊະ? ຍັງວ່າແລ້ວ ໃຫ້ເຂົາມາໃຫ້. ໄດ້ຈັກໂລ 20,000 ນະ? ຍັງວ່າແລ້ວ 20,000. 25,000 ໄດ້ໂລເຄິ່ງ. ກໍໄດ້ຢູ່ດອກ ມື້ໜຶ່ງເນາະ. ໂອ້ ເອົ້າ ໜຸ່ມລັນມາບໍ່ນະ? ໜຸ່ມລັນກໍມາ ມາມື້ນີ້ເລີຍ. ເອົາແລ້ວ ຟ້າວບໍ່ດຽວນີ້ ຊິໄປດຽວນີ້ບໍ່? ກໍຍັງວ່ານີ້ແຫຼະ. ຮະ ເອົາ ໜຸ່ມລັນມາເຮືອນທ່ານໝໍບໍ່? ຮະ ສຳບາຍດີ. ສະບາຍດີ. ໂອ້ໂຕ ມາ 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 ເຂົ້າມາໃນພີ້ ລຸງໝໍ. ຄັນບໍ່ຟ້າວກໍມາລົມກັນກ່ອນ ຂ້ອຍຫາກໍມານີ້. ໂອ້ໂທ້ ລຸງຄຳໄສພ້ອມບໍ່ນີ້? ເຈົ້າ. ສຳບາຍດີລຸງຄຳໄສ. ສະບາຍດີ ສະບາຍດີ ສະບາຍດີ. ໂອ້ ໄດ້ຫຍັງອັນນີ້? ໄດ້ໃນໝາກມີ້. ໂອ້ ໄດ້ໃນໝາກມີ້. ເຈົ້າ. ໜຸ່ມໝໍກຳລັງຊິໄປຊື້ເຂົ້າ. ຢູ່. ໜຸ່ມລັນມາແຕ່ດົນແລ້ວບໍ່ນີ້? ດົນເຕີບແລ້ວ. ເພິ່ນມາຫຼິ້ນບໍ່ ຫຼືວ່າໃດ? ມາຫຼິ້ນເນາະ. ບໍ່ ໜຸ່ມລັນ? ຖາມລາວເອງເລີຍ. ມາຫຼິ້ນຊື່ໆບໍ່? ໂດຍ ໂດຍ ໂດຍ. ນັ່ງລົງຂ້າງໜຸ່ມລັນນີ້ ລຸງໝໍຊິສຳພາດເບິ່ງນີ້ ເປັນແນວໃດ ເລື່ອງລາວມາຈັ່ງໃດ ຂ້ອຍກໍຊິເຂົ້າສຳພາດນຳ. ເອົາ ຫຍັບມາພີ້ໜຸ່ມລັນ ມັນເຂົ້າກ້ອງບໍ່ໄດ້ເດ້ນີ້ ມັນຍ້ອນແສງນີ້. ໂອ້ ເນາະ ໂດຍ ໂດຍ. ເປັນແນວໃດຄືຄິດຢາກມາຫຼິ້ນເຮືອນລຸງໝໍບາດນີ້? ມາ. ແມ່ນວ່າເຄີຍມາຫຼິ້ນແລ້ວຢາກມາບໍ່? ໂອ້ ໂດຍ ໂດຍ ໂດຍ. ລຸງໝໍບັດເຂົ້າເບິດບາດນີ້ເນາະ. ເບິດ. ເບິດຄູ່ເມັດຄັກແນ່. ບໍ່ມີ. ລຸງຄຳໄສກໍຢູ່ນຳກັນເນາະ ເຂົ້າເບິດ ຊິພາກັນກິນຫຍັງບາດນີ້ຕໍ່ໄປ? ໂອ້ຍ ກິນໄປ ຢູ່ກັນສອງຄົນ. ມີແຕ່ວ່າແບບນີ້ ຍ່າງລົງໄປກິນເຂົ້າວັດ. ໂດຍ. ອີ່ມແລ້ວຂຶ້ນມາ ໃຜກໍໄດ້. ໂດຍ. ມື້ອື່ນນີ້ກໍວັນສິນເດ້ ມື້ອື່ນເນາະ. ອັນນີ້ກໍໄດ້ແລ້ວເດ້ເຂົ້າຕົ້ມ. ຕົ້ມມາອຸ່ນກິນ. ໜຸ່ມລັນໄດ້ຊິລົງເອົາບໍ່ເຂົ້າວັດ? ເຈົ້າຊິລົງບໍ່ ຫຼືບໍ່ກ້າເຈົ້າ? ຮະ ບໍ່ກ້າຄືກັນເນາະ. ນີ້ລະ ໜຸ່ມລັນເພິ່ນກໍມາຫຼິ້ນພີ່ນ້ອງເອີຍ ເຮືອນລຸງໝໍ. ເບິ່ງ ຂ້ອຍເຂົ້ານັ່ງກາງກ່ອນເດີ ຂ້ອຍເປັນຜູ້ກາງ. ສະບາຍດີເດີພີ່ນ້ອງ FC ມື້ນີ້ກໍເຂົ້າມາຫາຮອບແລງ ມາຫາວ່າຊິມາຢ້ຽມຢາມ ມາຄອຍ. ເປັນ ປັນຈັ່ງໃດ ພາກັນໃຊ້ຊີວິດຈັ່ງໃດ ກິນເຂົ້າກັບຫຍັງມື້ນີ້? ນີ້ນະ. ກະປູ. ເຮັດໄດ້ຈັ່ງໃດຮອດກະປູ? ພໍ່ຄຳໄຊເອົາມາ. ນ້ຳກໍເລີ່ມໃຊ້ລົງຫຼາຍເຕີບແລ້ວເນາະ. ຫຼາຍເຕີບ. ຝົນບໍ່ຕົກເຫິງແຮງເປັນ 2 ທິດແລ້ວນະມະ. ເຫິງເຕີບແລ້ວ. ອໍ ໂດຍ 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 ຕ້ອງທຳໃຈ ໜຸ່ມຫຼານ ເຈົ້າກໍບໍ່ໄດ້ຮູ້ເລື່ອງເນາະ ນຳນ້ອງເຈົ້ານະ. ເຈົ້າຊິວ່າແນວໃດລຸງໝໍ ເຈົ້າອຶ້ງບໍ່? ໜຸ່ມຫຼານເລົ່າສູ່ເຈົ້າຟັງແລ້ວບໍ່? ບໍ່. ນ້ອງຊາຍລາວລັກຂາຍລົດດຽວນີ້. ລາວບໍ່ຮູ້ເລື່ອງ. ໜຸ່ມຫຼານນະ ລາວອຸບຢູ່. ລັກຂາຍເຂົ້າອີກ. ບໍ່ ເຂົ້ານະ ໜຸ່ມຫຼານເຊື່ອງໄວ້ແລ້ວເນາະ. ຂາຍລົດນີ້ ຂາຍລົດໄຖ. ແນ່ ໂອ້ ຂາຍໄປ ຂາຍໃຫ້ອ້າຍເສິກ. ແນ່ ລາວຊື້ໄວ້ແລ້ວ ຢ້ານຂາຍໃຫ້ຫວຽດແຮງບໍ່ໄດ້ແລ້ວເນາະ. ຊື້ໄວ້ຈະໄດ້ໄຖເອົາ. ແມ່ນ ນີ້ລະໜຸ່ມລັນເພິ່ນບໍ່ມີທີ່ລະບາຍເລີຍດຽວນີ້. ບໍ່ມີບ່ອນລະບາຍເລີຍ ຊິໄດ້ບໍ່ມີບ່ອນຢູ່. ເປັນຫຍັງຈັ່ງວ່າບໍ່ມີບ່ອນຢູ່? ໂອ້ຍ ຊິມີບ່ອນຢູ່ ຊິຢູ່ຫັ້ນ ບັດລູກນ້ອງຊາຍ ນ້ອງຊາຍຊິວຸ່ນວາຍກັນຢູ່ຫັ້ນແຫຼະ ຈະໄດ້ໄທບ້ານເຮົາອີກ. ຈະຕີກັນແລ້ວ. ຈະຕີກັນ ເອົາມີດແທງກັນແຫຼະ. ບໍ່ວ່າດອກ ບ່າວລັນລາວບໍ່ໄດ້ສູ້ນ້ອງ. ນັ້ນແຫຼະ ຈັ່ງວ່າ ຜູ້ບໍ່ສູ້ແຫຼະຊິບໍ່ລອດເນາະ. ຜູ້ສູ້ແຫຼະຊິເຈັບ ບໍ່ນັ້ນມັນບໍ່ເມືອເດ້ ຖອດມີດປາດຄໍ. ເຈົ້າເຮັດອັນນີ້ ເຈົ້າແລ່ນໂລດບໍ່? ຮະ? ໄປຢູ່ແລ້ວ ແລ່ນທັນ ຢ້ານມັນພຸ້ນມີຕົວນອນລາວປາດຄໍ. ແລ່ນເນາະ ຫຼືເຈົ້າຊິສູ້ບໍ່? ບໍ່ສູ້ເລີຍ. ປາດ ແຕ່ໜຸ່ມແປ້ງໄດ້ມາແລ້ວບໍ່? ປາດຄໍ. ໜຸ່ມແປ້ງຍັງເນາະ ໜຸ່ມລັນຈົນຢູ່ເຮືອນບໍ່ໄດ້ດຽວນີ້. ປາດຄໍໄດ໋ ເຂົາໂຕຍັງບໍ່ຢ້ານ. ໂອ້ ເຂົາເມົາເນາະ ຂາຍລົດໄຖໄດ້ເງິນລ້ານໜຶ່ງ. ລົດໄຖເປັນໜ່ວຍໄດ້ລ້ານໜຶ່ງ. ວັນນັ້ນກິລັນຍັງງອງແງ ເຂົາຂຶ້ນມາ ເຂົາກໍປາດຄໍຕົວນອນລາວ ເຂົາປາດຄໍຕົວໃດກິລັນ. ລະວັງໄດ້ເດີເນາະ. ໂອ້ຍ ບອກແລ້ວບໍ່ຟັງ. ເຂົານະມັນສະຕິບໍ່ດີແລ້ວ ເຈົ້ານະຜູ້ສະຕິດີ ໃຫ້ລະວັງເອົາເນາະ. ຊິຢູ່ຫຍັງນະຫັ້ນນີ້? ໜີໄປຢູ່ໃສ? ຢູ່ໃສກໍຢູ່. ມາຢູ່ນຳເຈົ້າບໍ່ມີເຂົ້າກິນລະເນາະ. ໂອ້ ໂອ້ ໜີບໍ່ໄດ້ເດ້ລາວ ມັນເກີດໃສ່ແລ້ວເດ້. ມີແຕ່ວ່າໃຫ້ເຈົ້າຫາທາງຕິດຕໍ່ທັງພໍ່ທັງແມ່ເນາະ. ຕິດຕໍ່ພໍ່ບ້ານໂລດ ພໍ່ແມ່ເຂົາບໍ່ມາແລ້ວ. ຕິດຕໍ່ພໍ່ບ້ານ ເພິ່ນກໍບໍ່ມີເງິນຄືກັນຫັ້ນແຫຼ້ວ. ເພິ່ນບໍ່ມີເງິນໃຫ້ກໍໄປບໍ່ໄດ້ອີກເນາະ. ບໍ່ມີເງິນເຕັ້ນ ບໍ່ມີເງິນແລ່ນ ຂຶ້ນແຮງແລ້ວກໍມີແຕ່ ຕີກັນເນາະ. ມັນກໍລົກໝົດນັ້ນແຫຼະ ເຂົາເຮັດ ມັນວຸ່ນວາຍຢູ່ ບໍ່ຢ່າ ວຸ່ນວາຍນຳບ້ານນຳເມືອງ ວຸ່ນວາຍນຳອ້າຍນຳນ້ອງ ຊານ. ສອງຄົນອັນນີ້ ຍາມໃດກໍສອງຄົນອັນນີ້ ພໍ່ແມ່ປົວປະເບິດ ໄປສອງຄົນອັນນີ້. ນ້ອງສາວເຈົ້າກໍມີບໍ່ຢູ່ພີ້ເນາະ? ມີ. ແລ້ວຄູ່ມື້ນີ້ໄດ້ພູດຄຸຍໄດ້ເວົ້າກັນຢູ່ບໍ່? ບໍ່ໄດ້ເວົ້າເລີຍ. ອໍ ໂດຍ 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 ລຸງໝໍກຳລັງຊິໄປຊື້ເຂົ້າກິນນີ້ເນາະ. ໄປຊື້ເຂົ້າ ເງິນມີ 25 ພັນ. ໂດຍ. ເຂົ້າມາຫຸງ. ຊື້ເຂົ້າເຈົ້າບໍ່? ເຂົ້າເຈົ້າ. ອໍ ລຸງຄຳໄສເດ້ ລາວບໍ່ເມືອເອົານຳລູກລາວບໍ່? ມາສູ່ກັນກິນ. ບໍ່ຈັກນຳລາວ. ເນາະ. ລູກກໍບໍ່ມີແລ້ວ. ຕົນແຕ່ໜຸ່ມລັນນີ້ແຫຼ້ວຂ້ອຍ ຜູ້ບໍ່ສູ້ເຂົາ ຢ້ານເຂົາຂຶ້ນເນາະລຸງໝໍ. ມີເຂົາຕອກແລ້ວໄດ໋ຫັ້ນ. ເຂົາໄດ້ເພື່ອໃຊ້ເງິນເບິດລ້ານໜຶ່ງ ປັນເຈົ້າຈັກກີບຢູ່ບໍ່? ບໍ່ປັນຈັກກີບເລີຍ. ປາດໂທ້ ນີ້ມັນເປັນວາດນັ້ນນະ. ລາວໄປຍັງບ້ານນ້ອງລາວຢູ່ ຕົວຊິຕາຍບໍ່ເມືອແລ້ວ ຕ້ອງພໍ່ແມ່ຕ້ອງປົວປະ. ໜັກໃຈຢູ່ເດ້ນີ້ເນາະ. ຖາມບໍ່ໄດ້ໜ້າໄດ້ຫຼັງແລ້ວແຫຼະ. ບໍ່ເປັນສຸກແລ້ວ ກິລັນເອີຍ ໂຕຢາກສຸກກໍບໍ່ສຸກດອກ ເປັນວ່ານັ້ນແຫຼະ ບໍ່ເປັນສຸກແລ້ວ ນ້ອງກໍເປັນວ່ານັ້ນເດີ ຕົວນອນຫຼັບຢູ່ມັນຂຶ້ນແຮງ ຢ້ານແຫຼະເນາະ. ຈັບພ້າໄປຫັນຄໍໂລດ ຕີງກໍບໍ່ໄດ້ ເຈົ້ານອນຫຼັບ ຄົນທວນໆ. ເຈົ້າໄດ້ຮ້າຍເຂົາຢູ່ບໍ່? ບໍ່ຮ້າຍເລີຍ. ໄປຢູ່ນຳອີລິນນະເອີຍ ນ້ອງ ມາຢູ່ນັ້ນໄດ໋ ນ້ອງກໍຢູ່ເຮືອນເຂົາເນາະ. ແນ່ ຢູ່ໃນຫັ້ນແລ້ວ ໃຫ້ລະວັງໂຕເອົາ. ເອີ ລະວັງກໍຍາກ ຫ້າມບໍ່ໄດ້ລະເດ້. ຫ້າມນ້ອງ ຍັງແຕ່ໂຄງມັນໂລດ ຈະໄຖຍັງໂຄງກັບເຂົາມັນນີ້. ອ້າຍຂ້ານ້ອງບໍ່ຕາຍ ນ້ອງຂ້າອ້າຍຕາຍ ເພິ່ນເວົ້າຢູ່ເດ້. ນິທານບໍ່? ເອີ ມັນເລື່ອງຈິງ ບໍ່ແມ່ນນິທານ ມັນມີໃນຕຳລາໂລດໄດ໋. ອ້າຍຂ້ານ້ອງບໍ່ຕາຍ ນ້ອງຂ້າອ້າຍຕາຍ. ໃນເມື່ອເປັນແບບນີ້ແລ້ວ ບໍ່ຈັກທາງອອກເລີຍເນາະ. ແລ້ວແຫຼະ ໃຜຢູ່ມັນບໍ່ເປັນຫຍັງ ມັນເປັນມາແລ້ວແກ້ບໍ່ທັນ. ເພື່ອໄປໃຊ້ເງິນເບິດລ້ານປາຍນັ້ນ ທ່ຽວໄປຊື້ມາສູບຢູ່ຫັ້ນ ເອົາ ສົມມຸດວ່າເປັນເລີເນາະ. ເຈົ້າຊິປາດນ້ອງຄໍມີລ້ານ ເພິ່ນໄດ້ເວົ້າຜູ້ດຽວຢູ່ບໍ່? ເລີ່ມເວົ້າຜູ້ດຽວ. ໝໍປໍ ໝໍແປ້ງ ໝໍສອງຄົນນັ້ນແຫຼະ. ບໍ່ ໝໍແປ້ງ ໝໍປໍຜູ້ດຽວ ໝໍແປ້ງໄປດຳນາຫັ້ນຫວາ. ມາກັນນຳກັນ. ບໍ່ໄດ້ ໝໍປໍບໍ່ໄດ້ບອກໃຜເນາະ. ຂ້ອຍສືບມາແລ້ວ ໝໍປໍບໍ່ໄດ້ບອກໃຜເດ້ນີ້ ຂາຍຜູ້ດຽວ. ເອີ ລອຍຍູ້ໄປຂາຍຜູ້ດຽວອີກ. ເອີ ໃດກໍໝໍປໍຂາຍຜູ້ດຽວອີກ. ເອີ ມີແຕ່ແນວອ້າຍນີ້ຂາຍຜູ້ດຽວນະ. ເອົາເຂົ້າມາໃຫ້ ໂອ້ ມາໃຫ້ ມາໃຫ້ແລ້ວກໍຂາຍ. ບໍ່ໄດ້ກິນນີ້ ລັກໄປຂາຍອີກ ຕີໝໍນີ້ອີກ. ຕີຜູ້ອ້າຍບໍ່? ເອີ ທ່ານພໍ່ແມ່ກໍຢູ່ນຳໄດ້ແລ້ວ ແມ່ນບໍ່ພີ່ຫຼານ? ຄວາມຈິງເດ້ນີ້ ພໍ່ແມ່ພໍ່ປ້າກໍຍ້ອນຫຍັງ? ກໍຍ້ອນສອງຄົນນັ້ນແຫຼະ ສອງຄົນຫຼືສາມຄົນ ມັນບໍ່ຈັກແລ້ວ ແລ້ວຢູ່ບໍ່ໄດ້ ຊັ້ນໄປແລ້ວ ລູກເຕົ້າກໍມີຢູ່ນຳກັນ ກໍຍ້ອນລູກບໍ່ຄືໝູ່. ຄັນຊິໃຫ້ເຂົາໄປຂັງຄຸກ ມັນບໍ່ມີເງິນໃຫ້ເຂົາ ໄປຢູ່ເລີຍເຈົ້າ. ແລ້ວມັນຮຸນແຮງ ຮຸນແຮງ ເຂົາຈະໄດ້ມັນກໍໄປຫາລັກອັນນັ້ນມາຂາຍ ຫາລັກອັນນີ້ມາຂາຍຂອງໝູ່ ບໍ່ໄດ້ກິນແລ້ວກໍຂ້າຮ້າຍຕົວເອງພຸ້ນແຫຼະ ຍອມກວ່າ ມັນກໍໃສ່ຕົວຕອບ ຊິຕອບໄດ້ ມີດມັນມີມີດ ປອກປອກປອກແປ້ງ ຟັງຊື່ວ່າປອກປອກປອກແປ້ງ ມັນດັງກວ່າຮອດພໍ່ເສືອພົນສັກ. ບໍ່ແມ່ນເວົ້າດອກ ບໍ່ປັບໂຕອີກເທື່ອ. ໜັກໃຈເນາະ ລຸງໝໍ. ແຕ່ໂຕໄປຢູ່ນຳອີລິນຢູ່ນະ ເຂົາເສຍໄປຫາໂຕອີກ ອີລິນ ພໍດີເຂົາຄອບຄົວເຂົາຊີວິດອັນນີ້ ເອີ ຢູ່ບໍ່ໄດ້ ແນ່. ລິນບໍ່ ຊື່ນ້ອງສາວ. ເອີ ຢູ່ໃນເວທີ ຜິດເວທີອີກ ຢູ່ນຳໃຜຊິໄດ້ ໃນເມື່ອທຳຕົວບໍ່ດີເນາະ. ເຮັດໄຮ່ເຮັດນາກັບລູກຫຼານກັບພີ່ປ້ານ້າອາ ເຂົາກໍເອົາຢູ່ຈົບເຈີ ໄພສັງຄົມເອົາແລ້ວກັນເນາະ. ນີ້ໄປຢູ່ນຳໃຜເອົາ ຢູ່ໄປລະໄປ ຢູ່ຢູ່ ຢູ່ມາລະມາ ຕົວເອງເຮັດເອົາເອງ. ເອີ ຫາກໍຂາຍວານນີ້ມັນໝາດເດ້ ຈາກລົດໄຖ ລ້ານດຽວ. ຖ້າຂາຍຈັກມັນບໍ່? ຍັງໂຄງເດ້ນີ້ ຂ້ອຍໄປຖ່າຍພຸ້ນມາ ໂຄງຢູ່ລະຂາຍອີກ ເອົາໄປບໍ່ໄດ້ ມັນໜັກຊື່ໆ. ຂາຍກໍບໍ່ໄດ້ມີຜູ້ເອົາ ຂາຍໃຫ້ວຽດ ບອກເຂົາ ຈັ່ງໄດ້ຄັນມ້າງຂາຍທີລະຊິ້ນລະຊິ້ນ ເອີ ມັນກໍເບິດແລ້ວ ເບິດ ເບິດ ແລ້ວກໍປາດຄໍຕົວເອງທີ່ຕາຍ ເຫັນບໍ່ ຕຳປະຕູ ຕັດມືຕົວເອງ ຢ່າຕັດມື ປາດຄໍຕົວເອງແນ່. ເອົາໝົດ ກຳຂອງເຂົາຢືນໝົດມື້ ມັນແຮງແນວນັ້ນໄດ໋ ປາດຄໍຕົວເອງຕາຍ. ເຈົ້າເຫັນຄົນປາດຄໍໝູ່ ແທງໝູ່ ມັນຮຸນແຮງ ຍັງວ່າບໍ່ຮຸນແຮງບໍ່ສ່ຳນັ້ນ ເບິ່ງຊະມັນເກີດແລ້ວນະ. ຂາຍຮອດຈັກລົດຖອກລົດໄຖ ຂາຍຕົວນັ້ນເບິດແລ້ວ ຊິເອົາໃສບາດ ຂາຍຫຍັງບາດ ເພື່ອພໍ່ແມ່ກັບມາຈະເຮັດໄຮ່ໄຖນາເດ້ເນາະ. ມັນບໍ່ຄິດວ່ານັ້ນແລ້ວ ຢາກຂາຍ ແລ້ວກໍປາດຄໍຕົວເອງຕາຍ ຍັກຄໍຕົວເອງຕາຍ ລົງເລີຍວ່າບໍ່ໃຊ່. ເລີ່ມນັ່ງເວົ້າຜູ້ດຽວ ຈົ່ມຜູ້ດຽວເດ້ລຸງໝໍ ຂ້ອຍກໍບໍ່ກ້າເຂົ້າໃກ້ເລີຍແລ້ວບາດນີ້ ຂ້ອຍຢາກຫຼາບແລ້ວ. ບໍ່ໄດ້ ຢ້ານໄດ໋ ມັນເປັນມາ ເຈົ້າຮູ້ຈັກບໍ່ ຄົນແບບນັ້ນ ບອກກັນແລ້ວແນ່. ໄປຊິຊ່ອຍໄດ້ບາດນີ້ເປັນ ເຂົາກໍບໍ່ຈັກພໍ່ເຈົ້າແລ້ວ ມັນໂມໄດ້ໂລດມາແທງປຸບນີ້ ໂອ້ໂຫ ເອົາໂທດໃຜບໍ່ໄດ້ເລີຍເນາະ. ແລ້ວແຫຼະ ຂ້ອຍຈະບອກແລ້ວ ເຕືອນແລ້ວ ດຽວນີ້ບໍ່ໃຫ້ໃກ້ ບອກແລ້ວ. ເວົ້າງ່າຍໆຊະ ຄົນເຂົາສະຕິບໍ່ດີ. ເບິດເທື່ອແຕ່ສະຕິບໍ່ໄດ້. ເປັນສະຕິໄດ້ຊິເປັນວ່ານັ້ນ. ແມ່ນແລ້ວ ພີ່ຫຼານກໍເປັນຊິຢູ່ນຳແມ່ຕີ ເຂົາບໍ່ຢູ່ອີກ ຊິຢູ່ນຳໃຜກໍເຂົາບໍ່ຢູ່ ພີ່ຫຼານຢູ່ໄດ້ຢູ່ ບໍ່ນ້ອງມາວຸ່ນວາຍຢູ່ ມັນຊິຜິດກັນ ຢູ່ພັດມີນ້ອງມາວຸ່ນ ເອີ ວຸ່ນວາຍ ເຈົ້າມັນກໍຫາຂາຍນັ້ນເບິດແລ້ວ ເຈົ້າກໍ ແລ້ວມັນກໍຟັງໄປ ເບິ່ງໄປ ເອີ ເອົາແລ້ວ ຊິ້ນສຸດທ້າຍໄດ້ສົມບັດນະເນາະ ບໍ່ມີ ສິ່ງຂອງ ຄັນໄປຂາຍເຮືອນຂາຍຊານໄດ້ນີ້ຂາຍແລ້ວເນາະ ຂາຍແລ້ວ ອັນນີ້ມັນຍັງວ່າຂາຍເຮືອນມັນໄດ້ມີໂສນດ ລາຍລັກອັກສອນແນ່ໆ ມັນຂາຍບໍ່ເປັນເນາະ ຂາຍເປັນສິ່ງຂອງ ຈັບຂາຍ ຈັບຂາຍແລ້ວມັນຂາຍໄດ້ ຈົນບໍ່ມີຫຍັງແລ້ວ ບໍ່ມີຫຍັງ ໜັກໃຈ ມີແຕ່ວ່າຄອຍລົມເບິ່ງນ້ອງນະ ມັນລົມບໍ່ໄດ້ແລ້ວ ບໍ່ເລີຍ ບໍ່ ລົມເລື່ອງເງິນນະ ຄັນເງິນຍັງນີ້ ຂ້ອຍບອກນະ ໃຫ້ແບ່ງເອົາໄວ້ ບໍ່ໄດ້ໃຊ້ເນາະ ແລ້ວ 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 ໝູ່ປໍບໍ່ໃຫ້ບໍ່? ແລ້ວ ຈ້າງມັນແທ້ເອງ ເບິດແລ້ວນະ ເບິດເງິນແລ້ວກໍຮ້ອນວານແລ້ວບາດ ເພາະວ່ານີ້ກໍເຫັນຮ້ອນ ຮ້ອນຢູ່ບ້ານໃຫຍ່ ໝໍກໍມີໝູ່ຢູ່ບໍ່ໃນບ້ານນະ? ບໍ່ມີແລ້ວກໍໄປຜູ້ດຽວລາວ ໄປຜູ້ດຽວ ເດີນທາງຜູ້ດຽວ ເດີນເດີນຄືນກໍໄປ ເດີນທາງຜູ້ດຽວ ກ່ອນຊິແຈ້ງກໍໄປຍ່າງຕາມທາງ ວັນນັ້ນກໍຫາຂຶ້ນເຮືອນຄົນ ເດືອດຮ້ອນຂະໜາດເນາະ ຮ້ອນໄດ໋ວ່າຫັ້ນ ແລ້ວດຽວນີ້ຟັງເບິ່ງ ໃຜແດ່ແລ້ວເຂົ້າມາຫາລຸງໝໍມື້ນີ້? ແມ່ຈ້ອຍ ພໍ່ແພດ ບ່າວອຸລິ ເອີ ເຊົ້າ ວ່າເຂົ້າມາຮອບຄ່ຳ ຮອບຄ່ຳ ເຮີ້ຍ ໜັກໃຈເນາະລຸງໝໍເນາະ ມາເປັນມື້ນີ້ຂ້ອຍກໍແກ້ໄຂບໍ່ຕົກແລ້ວ ຂ້ອຍກໍໄດ້ ແກ້ແລ້ວ ແກ້ບໍ່ລອດ ເປັນແນວນີ້ ບໍ່ຈັກ ຮະ ບໍ່ຈັກຫຼາຍ ພີ່ຫຼານເອີຍ ເປັນຫຍັງຄືບໍ່ໄປຢູ່ນຳເພິ່ນ ໄປຢູ່ນຳອີ່ລິນໂຕນ ເພິ່ນບໍ່ໄປ ໄປແນວໃດເຂົາຊິໃຫ້ຢູ່ນັ້ນແຫຼະ ນ້ອງລິນກໍໄປຢູ່ນຳຜົວຊື່ໆ ເອີ ນັ້ນແຫຼະ ໄປພໍດີຜົວເຂົາຮ້າຍເນາະ ແມ່ນແນວໃດນະ ເຮືອນກໍມີ ຊິໄປຢູ່ນຳຜູ້ອື່ນເຮັດຫຍັງ ພາກັນຢູ່ຫັ້ນແຫຼະ ສາມໜຸ່ມຢູ່ຫັ້ນແຫຼະ ຢູ່ສາມໜຸ່ມພໍດີເນາະ ຢູ່ຫັ້ນແຫຼະ ໂອ້ຍເນາະ ຈັກຊິເຮັດຈັ່ງໃດຄັນເປັນແບບນີ້ ບໍ່ຍາກ ທີ່ດັນນີ້ ໄປຢູ່ນຳບັກກະດຳ ເຮັດນານຳບັກກະດຳຫັ້ນໂຕ ໜີຢ່າ ເອີ ປານາງ ປານ້ອງໄດ້ບໍ່? ໄດ້ບໍ່? ປານ້ອງບໍ່ໄດ້ຫັ້ນ ຢູ່ ປານ້ອງບໍ່ໄດ້ ຢູ່ ນ້ອງພັດເປັນແບບນັ້ນເນາະ ແຕ່ພໍ່ແມ່ເຂົາກໍຍັງປາໄດ້ ໂຕເພິ່ນປາບໍ່ໄດ້ ເອົາຊີວິດຕົວເອງໃຫ້ລອດກ່ອນ ປົກກະຕິເນາະ ແລ້ວເຂົາປາດຄໍໂຕ ແມ່ນບອກແຈ້ງເດ້ ບອກຕົງເດ້ ມັນຮຸນແຮງຫຼາຍ ມັນບໍ່ມີມາໂພດ ມັນຊິປາດຄໍໂຕ ບອກໄດ້ອັນນີ້ເນາະ ມັນເປັນມາແລ້ວແກ້ບໍ່ທັນ ວ່າມັນຜິດຂຶ້ນພຸ້ນເນາະ ຜິດຂຶ້ນພຸ້ນແຫຼະ ຜິດແລ້ວ ລົດໄຖ ຈັກລົດໄຖບໍ່ໂດນ ຜິດແຕ່ລະຄືນນີ້ຈັ່ງເບິ່ງວ່າເຂົາ ແລ້ວກໍປາດຄໍຕົວເອງ ເຫັນບໍ່ ແຕ່ມັນຕູມປາດຄໍຕົວເອງ ປາດຄໍຕົວເອງກໍມີບໍ່ເດຽວນີ້? ມີ ຕັດຕີນຕັດມື ຕັດຕີນຕັດມືຕົວເອງ ຕົວເອງ ບ້າແຮງເດ້ເນາະ ບັດນັ້ນນະກໍມີດຍອກຄໍຕົວເອງ ເອົາລະ ເອົາໄປກິນ ນັ້ນໄດ ໂດຍ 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 ມີແຕ່ວ່າ ເວລາເຂົາໃຈເຢັນລະລົມເບິ່ງເນາະ ບັດເຂົາໃຈເຢັນນ້ອງຕົວເອງ ຄັນວ່າປາເຂົາບໍ່ໄດ້ແລ້ວຫັ້ນນະ ມັນລົມບໍ່ໄດ້ແລ້ວ ບໍ່ມີເວລາວ່າງ ໂອ້ຍ ເງິນເປັນລ້ານ ຊິຂາຍເຮັດຫຍັງ? ຫຶ? ວ່າໄດ້ຂາຍໄດ້ເງິນລ້ານນັ້ນ ຊິຂາຍເຮັດຫຍັງວະ? ໂອ້ ຈັກລົດມັນເປັນ 10 ລ້ານເນາະ ຂາຍລ້ານດຽວ ໂອ້ ຜູ້ຊື້ກໍຢາກຊື້ເນາະ ເອົາ ຄຳລາວບໍ່ຊື້ແຮງເຕັກແລ້ວ ເອົາໄປຂາຍໃຫ້ຫວຽດແຮງແລ້ວ ແລ້ວບັດນີ້ ຊື້ໄວ້ເທື່ອພໍ່ແມ່ເຂົາກັບມາກໍຜູ້ໄດ້ໄຖ່ຄືນເດ້ ລາວບໍ່ຊື້ກໍໄປຂາຍໃຫ້ຜູ້ໃໝ່ຢູ່ແລ້ວຫັ້ນນະ ຜູ້ນັ້ນຄົນມັນຊິຂາຍເນາະ ຖືວ່າໜັກໜ່ວງພໍສົມຄວນເນາະລຸງໝໍ ລຸງໝໍນີ້ຊິຂາຍບໍ່ ສົມມຸດເປັນເຈົ້າ? ບໍ່ຂາຍແລ້ວ ບໍ່ຂາຍເດັດຂາດເນາະ. ລຸງໝໍເພິ່ນກັບມາໃຊ້ໄມ້ຄັນເຖົ້າອີກແລ້ວເນາະ. ແຕ່ເກົ່າກໍບໍ່ໄດ້ໃຊ້ແລ້ວ ມັນຮ້ອນຢູ່ ໂຫດຢູ່ນີ້. ແຕ່ວ່ານິ້ວຕີນ ນິ້ວມື ແຂ້ງຂາເບັ່ງໄດ້ຄູ່ມື້ນີ້. ເບັ່ງກໍຊິເບັ່ງ ມັນ ຂ້ອຍວ່າມັນຈະເປັນບູດນີ້. ຮະ? ຂ້ອຍວ່າມັນຈະເປັນບູດ. ເປັນນອນຫຼາຍບໍ່? ບໍ່ໄດ້ນອນ ຍ່າງ. ເຈົ້າຕ້ອງຍ່າງດຸໄດ້ຊັ້ນນະ ຄັນເວົ້າແນວນັ້ນ. ຈັກຊິຜິດຫຍັງ ເຄັ່ງເດ້. ມີວ່າຕຸ້ຍເດ້ ເບິ່ງໃນແຂ້ງຂາ ມັນເຄັ່ງເບິດ. ມືຍັງຂຶ້ນເບິ່ງ. ນີ້ ຜູ້ໄຂ້ຍັງເລີ່ມຢູ່ເນາະ. ໄຂ້ ດຽວຈະໄປຫາໝໍ ມັນບໍ່ມີເງິນເນາະ. ຂ້ອຍເຄັ່ງເບິດເດ້. ຫາຢູ່ໃສໝໍ? ຢູ່ພຸ້ນແຫຼະ ຢູ່ ບ້ານເດື່ອນີ້ບໍ່? ພຸ້ນແຫຼະ ຢູ່ເມືອງພຸ້ນ. ໂຮງໝໍ 109 ພຸ້ນ. ມັນເຄັ່ງ ເຄັ່ງ. ໂອ້ຍ ໜັກໃຈນຳສາມໜຸ່ມ ອັນນີ້ກໍພໍພຸດເນາະ. ເອົາ ພີ່ນ້ອງເອີຍ ຊິໄດ້ຈົບຄລິບລົງຊ່ຳນີ້ແລ້ວຊະ. ຄ່ຳແລ້ວ ຊິໄດ້ເມືອແລ້ວ ທາງເຮົາກໍໄດ້ ມາຢ້ຽມທ່ານໝໍກໍໄດ້ ມື້ນີ້ກໍໄດ້ ພໍດີເຈີສາມໜຸ່ມ ຫຼືວ່າໜຸ່ມລັນຢູ່ນີ້. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກໍຂໍຈົບຄລິບຊ່ຳນີ້ແຫຼະເນາະ. ທາງເຮົາກໍຊິໄດ້ກັບກ່ອນ ຕາເວັນກໍຊິຕົກ ຝົນກໍຊິຕົກ ເລີຍມາພ້ອມກັນ ພີ່ນ້ອງເອີຍ. ເມືອຫາດຳນາດຳໄຮ່ນຳລູກນຳເມຍສາກ່ອນ ບາດນີ້ ພີ່ນ້ອງເອີຍ. ໂອເຄເດີ ຜິດພາດປະການໃດກໍຂໍໂທດຂໍອະໄພນຳ ພີ່ນ້ອງເອີຍ. ຫາງລິນນ້ຳກໍເຕັມນີ້ ເຮົາໃສ່ຫາງລິນໃຫ້ລຸງໝໍຕອນນະ ຈ້າງຊ່າງປືໃສ່ ອັນນີ້ພີ່ນ້ອງເອີຍ. ຊ່ຳຊິໄຫຼໂຈກລົງພາທາງແລ້ວກໍມັນເຕັມອະຍະນ້ຳ ຊ່ຳຊິໃຊ້ ເປີດເອົາກວ້າງໂລດບາດນີ້. ເອົາ ໂອເຄ ພີ່ນ້ອງ ຈົບຄລິບແລ້ວ ຢູ່ດີມີແຮງ ສະບາຍດີ.